ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ພວກເຮົາຈະມາຟັງຂ່າວໆກ່ຽວກັບສົງຄາມຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານນຳກັນເພີ່ມເຕີມອີກຕອນໜຶ່ງທ່ານຜູ້ຊົມ. ເຊິ່ງຕອນນີ້ຂ້າພະເຈົ້າຈະເລົ່າກ່ຽວກັບຄວາມກ່ຽວຂ້ອງ ຫຼືວ່າການເຂົ້າມາມີສ່ວນຮ່ວມໃນການເຮັດສົງຄາມລະຫວ່າງສະຫະລັດອາເມລິກາກັບອີຣານຂອງອັງກິດ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ອັງກິດນັ້ນກໍໄດ້ມີການປ່ຽນແປງໂຕນາຍົກໃໝ່ໆໝາດໆ ລ່າສຸດທ່ານຜູ້ຊົມ ຄື ເກຍ ສະຕໍເມີ ນັ້ນກໍໄດ້ຖືກປົດລົງ ຫຼືວ່າລາອອກຈາກຕຳແໜ່ງນາຍົກລັດຖະມົນຕີຂອງອັງກິດໄປເປັນທີ່ຮຽບຮ້ອຍແລ້ວ. ໃນສະໄໝທີ່ ເກຍ ສະຕໍເມີ ເປັນນາຍົກລັດຖະມົນຕີຂອງອັງກິດຢູ່ນັ້ນ ເກຍ ສະຕໍເມີ ກໍຖືວ່າເປັນອີກຄົນໜຶ່ງເນາະ ທີ່ເປັນຕົວຕັ້ງຕົວຕີໃນການຊັກຊວນປະເທດນັ້ນປະເທດນີ້ ບໍ່ວ່າຈະເປັນຢູ່ໃນສະຫະພາບຢູໂຣບ, ນອກສະຫະພາບຢູໂຣບ ແລະກໍບັນດາປະເທດທີ່ເປັນສະມາຊິກຂອງອົງການນາໂຕນັ້ນ ໃຫ້ເຂົ້າມາມີສ່ວນຮ່ວມກັບສະຫະລັດອາເມລິກາໃນການເຮັດສົງຄາມກັບປະເທດອີຣານນັ້ນເອງທ່ານຜູ້ຊົມ. ຈົນເຖິງຂັ້ນວ່າປະເທດອັງກິດນັ້ນ ພາຍໃຕ້ການນຳຂອງ ເກຍ ສະຕໍເມີ ນີ້ ກໍໄດ້ອະນຸຍາດໃຫ້ສະຫະລັດອາເມລິການັ້ນໃຊ້ຖານທັບ ດີໂກ ກາເຊຍ ເຊິ່ງເປັນຖານທັບທີ່ຕັ້ງຢູ່ໃນມະຫາສະໝຸດອິນເດຍ ຫຼື ປາຊີຟິກນີ້ແຫຼະ ຂ້າພະເຈົ້າກໍບໍ່ຈື່ຄັກເນາະ ໃຫ້ສະຫະລັດອາເມລິການັ້ນໃຊ້ຖານທັບແຫ່ງນີ້ ເພື່ອເປັນສິ່ງອຳນວຍຄວາມສະດວກ ຫຼືວ່າເປັນບ່ອນຕື່ມນ້ຳມັນ ເປັນບ່ອນຈອດເຄື່ອງບິນທີ່ຈະແລ່ນໄປໂຈມຕີປະເທດອີຣານນັ້ນໄດ້. ຫຼັງຈາກນັ້ນກໍເກີດການຕອບໂຕ້ກັບຈາກຝັ່ງຂອງປະເທດອີຣານນີ້ ຄືອີຣານນັ້ນໄດ້ຍິງອາວຸດທີ່ມີອານຸພາບການທຳລາຍລ້າງສູງ ແລະກໍມີພິໄສຍິງໄກສອງລູກ ເຂົ້າໄປໃສ່ຖານທັບ ດີໂກ ກາເຊຍ ຂອງອັງກິດຢູ່ໃນມະຫາສະໝຸດອິນເດຍນັ້ນ ເຮັດໃຫ້ອັງກິດໃນເວລານັ້ນກໍຖອນໂຕອອກມາ ບໍ່ເຂົ້າໄປຮ່ວມມື ຫຼືວ່າໃຫ້ການສະໜັບສະໜູນ ຫຼືວ່າຊ່ວຍເຫຼືອປະເທດສະຫະລັດອາເມລິກາໃນການໂຈມຕີປະເທດອີຣານອີກຕໍ່ໄປ ເພາະຢ້ານຖືກລູກຫຼົງ ຫຼືວ່າຢ້ານຖືກສວນກັບຈາກປະເທດອີຣານນັ້ນເອງທ່ານຜູ້ຊົມ. ຢ່າລືມວ່າລັດສະໝີຂອງຖານທັບ ດີໂກ ກາເຊຍ ຂອງອັງກິດ ກໍຫ່າງຈາກປະເທດອີຣານປະມານຢູ່ 4,000 ກິໂລແມັດທ່ານຜູ້ຊົມ. ແຕ່ວ່າອີຣານເອງກໍສາມາດຍິງເຖິງຖານທັບແຫ່ງນັ້ນໄດ້ ຫຼືວ່າທີ່ຕັ້ງເຫຼົ່ານັ້ນໄດ້ແບບສະບາຍໆ. ເພາະສະນັ້ນ ບັນດາປະເທດຕ່າງໆທີ່ຄິດຢາກຈະເຂົ້າໄປຮ່ວມເຮັດສົງຄາມກັບອາເມລິກາ ທີ່ຢາກໂຈມຕີປະເທດອີຣານນັ້ນ ຢູ່ໃນສະຫະພາບຢູໂຣບນັ້ນ ກໍຄົງຮ້ອນໆໜາວໆໄປຕາມໆກັນ, ຄົງຈະໄດ້ຄິດກັບຄືນໃໝ່ວ່າຊັ້ນເຖາະ. ແລະບັດນີ້ ຫຼັງຈາກອັງກິດມີການປ່ຽນແປງນາຍົກລັດຖະມົນຕີຄົນໃໝ່ ກໍຄືຫຼັງຈາກທີ່ ເກຍ ສະຕໍເມີ ນາຍົກລັດຖະມົນຕີຂອງອັງກິດຄົນກ່ອນໄດ້ລາອອກຈາກຕຳແໜ່ງ ແລະກໍມີການເລືອກຕັ້ງນາຍົກລັດຖະມົນຕີຄົນໃໝ່ເປັນທີ່ຮຽບຮ້ອຍແລ້ວ. ນາຍົກລັດຖະມົນຕີຄົນໃໝ່ຂອງອັງກິດຄົນນີ້ກໍພະຍາຍາມຢາກສະແດງພາວເວີວ່າຕົນເອງນັ້ນມີຂີດຄວາມສາມາດ, ມີປະສິດທິພາບ ແລະປະເທດອັງກິດນັ້ນກໍບໍ່ໄດ້ເກງກົວຕໍ່ອິດທິພົນ ຫຼືວ່າຕໍ່ການນາບຂູ່ຂອງປະເທດອີຣານແມ້ແຕ່ໜ້ອຍດຽວ. ອີຣານບໍ່ສາມາດທີ່ຈະໂຈມຕີຖານທັບຂອງອັງກິດໄດ້ ເພິ່ນວ່າຊັ້ນນະ. ເພາະສະນັ້ນ ໃນບໍ່ພໍເທົ່າໃດມື້ຜ່ານມານັ້ນ ອັງກິດພາຍໃຕ້ການນຳຂອງນາຍົກລັດຖະມົນຕີຄົນໃໝ່ນີ້ ຈຶ່ງໄດ້ປະກາດໃຫ້ອາເມລິການັ້ນໃຊ້ຖານທັບ ດີເອໂກ ກາເຊຍ ນີ້ເປັນບ່ອນ ເຂົາເອີ້ນວ່າເປັນບ່ອນຈອດເຄື່ອງບິນ, ເປັນບ່ອນຕື່ມນ້ຳມັນໃຫ້ກັບເຮືອບັນທຸກເຄື່ອງບິນ, ຍົນບັນທຸກໂບມນີ້ນະ ທີ່ຈະໄປຕີ ຫຼືວ່າໄປໂຈມຕີປະເທດອີຣານນັ້ນ ໃຫ້ສາມາດໃຊ້ໄດ້ຢ່າງອິດສະຫຼະ ແລະກໍມີຄວາມເປັນໄປໄດ້ສູງທີ່ອັງກິດນັ້ນຈະເຂົ້າໄປຮ່ວມຈອຍ ຫຼືວ່າຮ່ວມສົງຄາມ ເຮັດສົງຄາມກັບອາເມລິກາເພື່ອໂຈມຕີປະເທດອີຣານ ມັນກໍມີຄວາມເປັນໄປໄດ້ສູງ. ອັງກິດເອງໄດ້ອອກມາຢັ້ງຢືນໜັກຢັ້ງຢືນໜາໄດ໋ທ່ານຜູ້ຊົມ ວ່າຈະອະນຸຍາດໃຫ້ສະຫະລັດອາເມລິການັ້ນໃຊ້ຖານທັບເຫຼົ່ານັ້ນໄດ້ ເພື່ອເປັນຖານໂຈມຕີ ຫຼືວ່າຖານປະຕິບັດການ ເພື່ອໂຈມຕີປະເທດອີຣານນັ້ນເອງທ່ານຜູ້ຊົມ. ໝາຍຄວາມວ່າອັງກິດນັ້ນມາຮອດເວລານີ້ ໄດ້ພະຍາຍາມອອກມາຢືນຄຽງບ່າຄຽງໄຫຼ່ຮ່ວມກັບສະຫະລັດອາເມລິກາ ເພື່ອເຮັດສົງຄາມກັບປະເທດອີຣານນັ້ນເອງທ່ານຜູ້ຊົມ. ແຕ່ວ່າຫຼັງຈາກທີ່ນາຍົກລັດຖະມົນຕີຂອງອັງກິດໄດ້ອອກມາສະແດງຈຸດຢືນໃນລັກສະນະແບບຊັ້ນແລ້ວ, ທາງຝັ່ງຂອງອີຣານເອງ, ອີຣານກໍອອກມາປະກາດ ໂດຍແມ່ນລັດຖະມົນຕີກະຊວງການຕ່າງປະເທດຂອງອີຣານນັ້ນ ກໍໄດ້ອອກມາປະກາດວ່າ ອີຣານນັ້ນມີສິດຊອບທຳຕາມກົດໝາຍລະຫວ່າງປະເທດ ທີ່ຈະໂຈມຕີຖານທັບ ດີເອໂກ ກາເຊຍ ຂອງອັງກິດທີ່ຕັ້ງຢູ່ໃນມະຫາສະໝຸດປາຊີຟິກ ທີ່ຫ່າງຈາກແຜ່ນດິນຂອງປະເທດອີຣານນັ້ນປະມານ 4,000 ກິໂລແມັດ. ອີຣານມີສິດຊອບທຳທີ່ຈະໂຈມຕີຖານທັບເຫຼົ່ານັ້ນໄດ້ ເພາະອີຣານເອງເຫັນວ່າອັງກິດນັ້ນມີສ່ວນຮ່ວມ ຫຼືວ່າໄດ້ອຳນວຍຄວາມສະດວກໃຫ້ອາເມລິການັ້ນໃຊ້ຖານທັບຂອງຕົນເອງໂຈມຕີປະເທດອີຣານ. ເພ ພາະສະນັ້ນ ອາເມລິກາກັບອັງກິດນັ້ນຈຶ່ງກາຍເປັນເປົ້າໂຈມຕີຂອງອີຣານແບບຊອບທຳ ແລະກໍຖືກຕ້ອງຕາມກົດໝາຍລະຫວ່າງປະເທດໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ຄືອີຣານໄດ້ອອກມາປະກາດຈຸດຢືນຢ່າງຊັດເຈນ, ໝາຍຄວາມວ່າປະເທດອີຣານນັ້ນ ໂດຍສະເພາະແມ່ນກອງທັບປະຕິວັດແຫ່ງລັດອິດສະລາມຂອງອີຣານນັ້ນ ກໍໄດ້ອອກມາປະກາດຢ່າງຊັດເຈນວ່າ ອີຣານຈະໂຈມຕີບັນດາຈຸດຍຸດທະສາດຕ່າງໆຂອງສັດຕູ, ບໍ່ວ່າຈະເປັນຂອງອາເມລິກາ, ຂອງອັງກິດ, ອີ່ຫຍັງກໍແລ້ວແຕ່ ທີ່ພະຍາຍາມມີສ່ວນຮ່ວມໃນການເຮັດສົງຄາມກັບອາເມລິກາເພື່ອໂຈມຕີປະເທດອີຣານ, ອີຣານຈະໂຈມຕີມັນໃຫ້ຮາບຄາບ. ໃນນັ້ນລວມທັງຂອງອັງກິດນຳ, ຄືຖານທັບ Diego Garcia ຂອງອັງກິດນີ້ ອີຣານຈະໂຈມຕີມັນ. ນອກຈາກນັ້ນແລ້ວ, ຂ້າພະເຈົ້າກໍເຊື່ອແນ່ວ່າ ບັນດາປະເທດຕ່າງໆໃນສະຫະພາບຢູໂຣບນັ້ນ, ໂດຍສະເພາະແມ່ນອັງກິດນີ້ ຈະກາຍເປັນເປົ້ານິ້ງ ຫຼືວ່າກາຍເປັນເປົ້າໝາຍໂຈມຕີຂອງປະເທດອີຣານເຊັ່ນດຽວກັນ. ເພາະວ່າການໂດດເຂົ້າມາຮ່ວມມືຂອງອັງກິດທີ່ຊ່ວຍສະຫະລັດອາເມລິກາໂຈມຕີປະເທດອີຣານນັ້ນເອງ, ທ່ານຜູ້ຊົມ. ແລະ ຫຼັງຈາກທີ່ລັດຖະມົນຕີກະຊວງການຕ່າງປະເທດຂອງອີຣານໄດ້ອອກມາປະກາດໃນລັກສະນະແບບຊັ້ນ, ຄືປະກາດຈະໂຈມຕີບັນດາຖານທັບ ແລະກໍສິ່ງ ຫຼືວ່າແຫຼ່ງຜົນປະໂຫຍດຕ່າງໆຂອງອັງກິດໄປເປັນທີ່ຮຽບຮ້ອຍແລ້ວ, ນາຍົກລັດຖະມົນຕີຂອງອັງກິດກໍຍັງອອກມາຢັ້ງຢືນເພີ່ມຕື່ມວ່າ ອັງກິດນັ້ນພ້ອມທີ່ຈະໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອສະຫະລັດອາເມລິກາ, ຄືຈະອະນຸຍາດໃຫ້ສະຫະລັດອາເມລິກາໃຊ້ຖານທັບຫັ້ນແຫຼະ, ຍັງຢັ້ງຢືນເໝືອນເດີມ. ພ້ອມກັນນັ້ນ, ອັງກິດເອງກໍຍັງໄດ້ອອກມາປະກາດວ່າ ກອງທັບຂອງອັງກິດນັ້ນມີຄວາມພ້ອມໃນການປ້ອງກັນຕົນເອງ, ບໍ່ວ່າຈະເປັນການເຮັດເສິກຢູ່ໃນປະເທດ, ນອກປະເທດກໍແລ້ວແຕ່, ອັງກິດນັ້ນມີຄວາມພ້ອມ. ໝາຍຄວາມວ່າກອງທັບຂອງອັງກິດຈະບໍ່ຢ້ານ, ບໍ່ເກງກົວຕໍ່ໜ້າອິດໜ້າພົມໃດໆທັງສິ້ນ, ລວມທັງອີຣານນຳ. ອັນນັ້ນຄືທາງຝ່າຍຂອງນາຍົກລັດຖະມົນຕີຄົນໃໝ່ຂອງອັງກິດໄດ້ອອກມາຢັ້ງຢືນໃນລັກສະນະແບບນັ້ນ. ແຕ່ວ່າຂ້າພະເຈົ້າເຊື່ອແນ່ວ່າ ການທີ່ນາຍົກລັດຖະມົນຕີຄົນໃໝ່ຂອງອັງກິດໄດ້ອອກມາປະກາດຈຸດຢືນທີ່ແຂງກະດ້າງຕໍ່ປະເທດອີຣານໃນລັກສະນະແບບນີ້ນັ້ນ ບໍ່ແມ່ນອັງກິດມີການຕໍ່ສູ້ທີ່ເກັ່ງກາດໃນສະໜາມຮົບແຕ່ປະການໃດ, ທ່ານຜູ້ຊົມ. ແຕ່ວ່າອັງກິດນັ້ນຕ້ອງການສະແດງພາວເວີ, ຕ້ອງການສະແດງຈຸດຢືນບອກໃຫ້ສະຫະລັດອາເມລິກາຮັບຮູ້ວ່າ ອັງກິດນັ້ນພ້ອມທີ່ຈະຢືນຢູ່ຄຽງບ່າຄຽງໄຫຼ່ກັບປະເທດສະຫະລັດອາເມລິກາ ແລະ ອັງກິດກໍເຊື່ອວ່າອັງກິດນັ້ນເປັນສ່ວນໜຶ່ງຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ຫຼືເວົ້າງ່າຍໆວ່າເປັນສະມາຊິກຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ. ຖ້າວ່າອີຣານນັ້ນກ້າທີ່ຈະໂຈມຕີຖານທັບຂອງອັງກິດກໍດີ ຫຼືວ່າປະເທດອັງກິດກໍດີ, ບັນດາປະເທດສະມາຊິກຂອງນາໂຕນັ້ນ ກໍຈະໂດດເຂົ້າມາຮ່ວມວົງ ແລະ ໂຈມຕີປະເທດອີຣານຊ່ວຍອັງກິດທັນທີ. ມັນເຂົ້າກັບມາດຕາ 5 ຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕນັ້ນແຫຼະ, ທ່ານຜູ້ຊົມ. ເພາະສະນັ້ນ ນາຍົກລັດຖະມົນຕີຂອງອັງກິດຄົນນີ້ຈຶ່ງອອກມາປ່າວປະກາດ ແລະ ກໍຮ້ອງສຽງດັງແບບບໍ່ເກງກົວໜ້າອິດໜ້າພົມໃດໆທັງສິ້ນ ກ່ຽວກັບການໃຫ້ການສະໜັບສະໜູນສະຫະລັດອາເມລິກາໂຈມຕີປະເທດອີຣານນັ້ນເອງ, ທ່ານຜູ້ຊົມ. ເພາະອັງກິດເຊື່ອວ່າຈັ່ງໃດຈັ່ງໃດກໍອົງການນາໂຕນີ້ຈະເຂົ້າມາໜູນຫຼັງ ຫຼືວ່າເປັນແບັກອັບໃຫ້ກັບອັງກິດ ແລະ ຈະໂຈມຕີອີຣານກັບຮ່ວມກັບອັງກິດຢ່າງແນ່ນອນ, ທ່ານຜູ້ຊົມ. ຖ້າວ່າດຽວຕໍ່ດຽວນັ້ນ ອັງກິດຈະບໍ່ກ້າປະກາດອອກມາໃນລັກສະນະແບບນີ້, ຄືບໍ່ກ້າປະກາດວ່າຈະເປັນສັດຕູກັບອີຣານໃນລັກສະນະແບບນີ້, ເພາະວ່າໃນສ່ວນໜຶ່ງຂອງອັງກິດນັ້ນ, ອັງກິດເອງກໍຍັງນຳເຂົ້າພະລັງງານຈາກປະເທດຕາເວັນອອກກາງຢູ່, ໂດຍສະເພາະແມ່ນຈາກຊາອຸດີອາຣາເບຍ ແລະ ບັນດາເຮືອຂົນສົ່ງພະລັງງານເຫຼົ່ານັ້ນກໍຍັງແລ່ນຜ່ານຊ່ອງແຄບຮາມຸດຢູ່, ທ່ານຜູ້ຊົມ. ຖ້າຫາກວ່າບໍ່ໄດ້ຮັບການຢັ້ງຢືນ ຫຼືວ່າບໍ່ໄດ້ຮັບການອະນຸມັດຕົກລົງເຫັນດີຈາກອີຣານນັ້ນ, ເຮືອຂົນສົ່ງພະລັງງານຂອງອັງກິດກໍອາດຈະໄປບໍ່ເຖິງອັງກິດກໍເປັນໄປໄດ້. ອັນນີ້ກໍຄືບັນຫາໜຶ່ງທີ່ອັງກິດນັ້ນຕ້ອງຊັ່ງຊາວ່າຈະຢືນຢູ່ຄຽງບ່າຄຽງໄຫຼ່ກັບອາເມລິກາຫຼືບໍ່ ຫຼືອັງກິດເອງນັ້ນຈະຍັງຢັ້ງຢືນຄຳເດີມວ່າ ຈະໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອອາເມລິກາໂຈມຕີປະເທດອີຣານ. ອັນນີ້ອັງກິດຕ້ອງເລືອກ, ທ່ານຜູ້ຊົມ. ຖ້າບໍ່ດັ່ງນັ້ນແລ້ວ, ນາຍົກລັດຖະມົນຕີຂອງອັງກິດຄົນໃໝ່ຄົນນີ້ ກໍອາດຈະຢູ່ບໍ່ຄົບສະໄໝແບບດຽວກັບນາຍົກລັດຖະມົນຕີອັງກິດຄົນອື່ນໆກໍເປັນໄປໄດ້, ທ່ານຜູ້ຊົມ. ສະບາຍດີ.